ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ການລາຍງານຂ່າວພະຍາກອນອາກາດ ປະຈຳວັນທີ 18 ຕຸລາ 2020 ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ແຈ້ງເຕືອນລະດັບແມ່ນ້ຳສາຂາແກ້ງກອກ ເຊຈຳພອນ ແມ່ນໄດ້ສູງກວ່າເຂດລະວັງໄພ, ສ່ວນແກ້ງໂດນ ເຊບັ້ງຫຽງ, ເຊໂປນ ເຊບັ້ງຫຽງ ແລະ ລະຫານ້ຳເຊບັ້ງຫຽງ ແຂວງສະຫວັນນະເຂດ ແມ່ນຍັງສູງກວ່າເຂດອັນຕະລາຍ. ດັ່ງນັ້ນຈຶ່ງຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ ແລະ ອົງການປົກຄອງທຸກພາກສ່ວນ ທີ່ອາໄສຢູ່ບັນດາເຂດແຂວງດັ່ງກ່າວ ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກໜັກ ແລະ ລົມພັດແຮງ ທີ່ຈະເຮັດໃຫ້ນ້ຳຍັງສືບຕໍ່ສູງຂຶ້ນຕື່ມອີກ ແລະ ຂໍໃຫ້ຍົກຍ້າຍວັດຖຸສິ່ງຂອງພ້ອມທັງສັດລ້ຽງໄປໄວ້ບ່ອນທີ່ປອດໄພ. ເຮົາມາຕິດຕາມສະພາບອາກາດນຳກັນເລີຍ. ບໍລິເວນຄວາມກົດດັນສູງຂອງອາກາດເຢັນທີ່ປະເທດຈີນ ໄດ້ສືບຕໍ່ແຜ່ລົງມາປົກຄຸມຢູ່ພາກເໜືອ ແລະ ພາກກາງຂອງປະເທດລາວ. ພ້ອມດຽວກັນນີ້, ຮ່ອງຄວາມກົດດັນອາກາດຕ່ຳໄດ້ພາດຜ່ານຢູ່ພາກໃຕ້, ສົມທົບກັບກະແສລົມຕາເວັນອອກ, ຕາເວັນອອກສຽງເໜືອມີກຳລັງແຮງພັດປົກຄຸມເປັນສ່ວນໃຫຍ່. ເຊິ່ງລັກສະນະເຊັ່ນນີ້ຈະເຮັດໃຫ້ອາກາດເຢັນຫາໜາວເຢັນຢູ່ແຂວງພາກເໜືອ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປໃນແຕ່ລະພາກ ແລະ ຕົກໃນລະດັບປານກາງຫາຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນແຂວງພາກກາງ ແລະ ພາກໃຕ້. ພະຍາກອນອາກາດແຕ່ເວລາ 19 ໂມງຂອງມື້ນີ້ເຖິງເວລາ 19 ໂມງຂອງມື້ອື່ນ. ພາກເໜືອດ້ານຕາເວັນອອກ, ອາກາດໜາວເຢັນ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກໃນລະດັບປານກາງ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນແຂວງຫົວພັນ ແລະ ຊຽງຂວາງ. ອຸນຫະພູມໃນລະຫວ່າງ 14 ຫາ 21 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດເຢັນພ້ອມມີໝອກບາງປົກຫຸ້ມໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນແຂວງບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ. ອຸນຫະພູມໃນລະຫວ່າງ 19 ຫາ 28 ອົງສາ. ທີ່ນະຄອນຫຼວງວຽງຈັນ, ອາກາດເຢັນ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງ ພ້ອມມີລົມພັດແຮງຢູ່ບາງບໍລິເວນ. ອຸນຫະພູມໃນລະຫວ່າງ 23 ຫາ 30 ອົງສາ. ພາກກາງ, ອາກາດເຢັນ ແລະ ຍັງຈະມີຝົນຕົກໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຕົກໜັກ ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນແຂວງບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ. ອຸນຫະພູມໃນລະຫວ່າງ 20 ຫາ 30 ອົງສາ. ສຳລັບແຂວງໄຊສົມບູນ, ອາກາດໜາວເຢັນ ແລະ ຈະມີຝົນຕົກໃນລະດັບຄ່ອຍຫາປານກາງ. ອຸນຫະພູມໃນລະຫວ່າງ 15 ຫາ 25 ອົງສາ. ພາກໃຕ້ ຍັງຈະມີຝົນຕົກຟ້າຮ້ອງໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງຫາຕົກໜັກ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນແຂວງຈຳປາສັກ, ສາລະວັນ ແລະ ເຊກອງ. ອຸນຫະພູມໃນລະຫວ່າງ 20 ຫາ 31 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດໜາວເຢັນ ແລະ ຈະມີຝົນຕົກຟ້າຮ້ອງໃນລະດັບຄ່ອຍຫາປານກາງ. ອຸນຫະພູມໃນລະຫວ່າງ 14 ຫາ 22 ອົງສາ. ມາຮອດນີ້ເວລາຂອງການລາຍງານຂ່າວພະຍາກອນອາກາດກໍໄດ້ໝົດລົງແລ້ວ. ທ່ານສາມາດຕິດຕາມຮັບຊົມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຂອງພວກເຮົາໄດ້ຕະຫຼອດ 24 ຊົ່ວໂມງ ໂດຍຜ່ານຊ່ອງທາງເຟສບຸກ ແລະ ຢູທູບ ທີ່ຂຶ້ນຕາມໜ້າຈໍນີ້. ຂໍຄວາມສຸກໂຊກດີຈົ່ງເກີດແກ່ທ່ານຜູ້ຊົມທຸກທ່ານ. ສະບາຍດີ.